ໂອ້ ໜ້າຕ່າງແລ້ວເນາະ. ໂອ້ ມັນຍັງນອນຢູ່ນີ້ນະບໍ່ ອັນນີ້ນະ? ໂດຍ. ເອົາໄວ້ໝ່ອງເຂົ້າໝ່ອງນ້ຳເນາະ. ໂດຍ. ມານອນກິນຢູ່ນີ້ ນຶກວ່າ ບໍ່ຊຽງຄິດວ່າກັ້ນໄວ້ຊີ້ນີ້ ນຶກວ່າໝ່ອງເຮັດຫ້ອງຄົວຫ້ອງຫຍັງ ບໍ່ແມ່ນເນາະ? ບໍ່. ເຮັດຜ້າກະຈາດມັນຫຍັງນະ ຄົບໝົດແລ້ວເນາະ? ໂດຍ. ເລີ່ມແຕ່ລໍຂຶ້ນ. ໂອ້ ເອົາ ມືດເນາະ. ໂອ້ ເບິ່ງ ເທົ່າໜຶ່ງນະ ດື້ອອກແລ້ວກະປ່ຽນສັງກະສີໃຫ້ໃໝ່ເນາະ. ບໍ່ກີ່ແຜ່ນຫຍັງຫຼອກ ອັນນີ້ນີ້ ຮື້ອອກ. ອໍ ໂທ້ ເອີຍເນາະ ມາຮອບນີ້ໂລ່ງຮຽບຮ້ອຍບາດນີ້ເນາະ. ຕັ້ງແຕ່ມາມອບຖົງຍັງຊີບໃຫ້ທາງນ້ອງອອຍເນາະ ຈາກທາງຜູ້ໃຫຍ່ໃຈບຸນມອບແນວຢູ່ແນວກິນໃຫ້. ຫຼັງຈາກນັ້ນນະ ກະໄດ້ຍິນວ່າທາງນ້ອງອອຍເນາະ ໄດ້ຍິນວ່າທາງພໍ່ລາວກໍໄປຕັດເສົາບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ແລ້ວກໍບໍ່ໄດ້ເຂົ້າມາເລີຍພີ່ນ້ອງເອີຍ. ມາຮອບນີ້ກະເອົາເນາະ ກໍໄດ້ໂຍກຍ້າຍຖິ່ນຖານ ຮື້ລາກມ້າງ ໄປປຸກໝ່ອງທີ່ດິນແປງໃໝ່ຮຽບຮ້ອຍ. ໂອ້ຍເນາະ ອັນນີ້ນີ້ ສົງໄສເຂົາເຈົ້ານີ້ໃຫ້ຮື້ອອກ ເພາະວ່າເພິ່ນຊິຂາຍຫຍັງເດ້ນີ້ພີ່ນ້ອງເອີຍ. ເພິ່ນຊິຂາຍອອກແລ້ວປັບທຳທີ່ໃໝ່ເນາະ. ເອົາ ດຽວມາພູດມາຄຸຍນຳກັນເນາະ ປຸກເຮືອນຊານຫຼັງໃໝ່ເປັນຈັ່ງໃດ. ວ່າຊິມາຢູ່ພີ່ນ້ອງເອີຍ ມື້ນັ້ນມື້ນີ້ຢູ່ເນາະ ກະໂອ້ຍ ມື້ນີ້ກະເອົາ ກໍຖືວ່າຍັງບໍ່ທັນໄດ້ຄ່ຳເນາະ ແວະມາຢ້ຽມຢາມອັບເດດກ່ອນ ທາງນ້ອງອອຍເນາະພີ່ນ້ອງເນາະ. ໂອ້ ໄປແລ້ວທາງນັ້ນເນາະ ໂຈມພາເຂົ້າພານ້ຳເອງເດ້ກິນເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ກັບພໍ່ນ້ອງເປວເນາະພີ່ນ້ອງເນາະ. ເອົາ ກະບໍ່ວ່າຫຍັງຫຼາຍເນາະພີ່ນ້ອງ ໄປລຸ້ນເບິ່ງນຳກັນເນາະ ເຮືອນຊານຫຼັງໃໝ່ຂອງທາງນ້ອງອອຍ ແລ້ວກະທາງຄອບຄົວ. ໂອ້ ຫຼັງນີ້ມັນກໍຊິລົ້ມແຫຼະນີ້ເນາະ ຄືບໍ່ມ້າງອອກອັນນີ້ນະ ໂຕນີ້ນີ້ອ້າຍ. ອັນນີ້ເຮືອນທາງອັນແມ່ເຖົ້າລາວເດ້ນີ້ພີ່ນ້ອງເອີຍ. ໂອ້ ລະວັງເດ້ນີ້ ລົ້ມທັບເດັກນ້ອຍເດ້ນີ້ ໄປເບິດແລ້ວເຊແລ້ວນີ້ກໍ ມ້າງເອົາສັງກະສີຊະເນາະ. ເປັນໄມ້ຫອກຂອກຕາ ມັນລົ້ມເດ້. ເອົາ ວ່າກັນໄປພີ່ນ້ອງເອີຍເນາະ. ຜູ້ ຊ່ອງໆ ມັນກ່ອນ ມັນຍັງ ໂອ້ ມ້າງກໍພໍມ້າງຢູ່ເດ້ແບບນີ້. ມີໜໍ່ໄມ້ດອງ ມີແນວຢູ່ແນວກິນເນາະ. ເບິດແລ້ວນີ້ພີ່ນ້ອງ ເຮືອນເກົ່າຂອງທາງຍາຍ ຂອງທາງນ້ອງມາຍນ້ອງທາຍ. ຫຼັງໃຫຍ່ຢູ່ນີ້ພີ່ນ້ອງເນາະ. ມາປຸກຫັນໜ້າມາແບບນີ້ເນາະ. ແຕ່ວ່າກໍຄືຢູ່ພີ່ນ້ອງ ມີແຍກຫຼາຍໂຊນ ຫ້ອງຄົວເນາະ ຊິເບິ່ງຊິຈຸໄຟ ເຮັດເທິງຄືເກົ່າບໍ່ຈັກດອກນີ້ເນາະ. ໃຜຢູ່ຊ່າງເຮົານີ້ເຮັດເອງເນາະ. ໂດຍ. ບໍ່ໄດ້ອັນວ່າຈ້າງເນາະ. ສ້າງເຮົາເອງ. ສ້າງເອງເນາະ. ໂດຍ. ເອົາ ຢູ່ດີມີແຮງ ສະບາຍດີເນາະ. ບໍ່ໄດ້ມາ ມາຕັ້ງແຕ່ມອບອີ່ຫຍັງເກາະ ເອົາແນວຢູ່ແນວກິນແຫຼະໃຫ້ມາຫາມື້ນັ້ນເນາະ. ໂດຍ. ແລ້ວກໍບໍ່ໄດ້ເຂົ້າມາເລີຍ ເພາະວ່າຊ່ວງນີ້ກໍເລັ່ງງານທາງນັ້ນແຫຼະພີ່ນ້ອງເອີຍເນາະ. ໃຜຢູ່ທາງອ້າຍເພິ່ນນີ້ກໍເປັນຊ່າງ ຄືບໍ່ຫາຄົນມາຊ່ອຍແດ່ອ້າຍ? ເຮົາກໍສ້າງຫຼາຍຢ່າງ. ຮະ? ເຮົາກໍສ້າງຈະເປັນແຫຼະ. ອັນຈັບບາຍຊ່ອຍກັນນະໄດ໋. ລູກຫຼານໃຫ້ຄາວຽກ. ທາງອັນນ້ອງອອຍບໍ່ຊ່ອຍ? ໂດຍ. ບໍ່ລະ ຊ່ອຍພໍ່ບໍ່ເຈົ້າ? ດີແລ້ວເນາະ. ບໍ່ອອກ. ເອີ ອອກບໍ່? ບໍ່. ໂອ້ຍ ເອົາ ຈັກມື້ແລ້ວກໍເລີ່ມປຸກນີ້ ໄດ້ຈັກມື້ແລ້ວ? ຫາກະອາທິດກັນແລ້ວ. ວັນສຸກ. ວັນສຸກ. ວັນສຸກທີ່ຜ່ານມານີ້ບໍ່? ໂດຍ. ມື້ດຽວກັນກັບອັນເຮືອນນ້ອງພຸ້ນຊະ ເຮືອນນ້ອງດາລາພຸ້ນອັນນີ້. ມື້ວັນສຸກ. ມື້ວັນເສົາເຮົາໄປເຮັດ. ກະມື້ວັນທິດເຮົາພັກ ມື້ວັນຈັນເຮົາໄປແຂກ. ເທົ່າກັບເຮັດກະສອງສາມສີ່ມື້ເນາະ ໂດຍ ບໍ່ໄດ້ເຖິງກັບເຮັດພໍເຕັມທີ່. ມື້ນີ້ໄດ້ເຮັດເບິດມື້ເລີຍ ແຕ່ປະມານແຕ່ 5 ໂມງ. ຈັບຕອກຫວາຍນີ້ຄົນດຽວເນາະ. ຂຶ້ນໄປເບິ່ງໄດ້ບໍ່ລະ? ໄດ້. ໄປ ຂຶ້ນໄປມາຣີວິວເບິ່ງກ່ອນ ເປັນຈັ່ງໃດເນາະ. ໂອ້ ເອົາ ໂອ້ ໜ້າຕ່າງແລ້ວເນາະ. ໂອ້ ມັນຍັງນອນຢູ່ນີ້ນະບໍ່ ອັນນີ້ນະ? ໂດຍ. ໂອ້ ຍ້າຍອັນມານອນຢູ່ນີ້ເລີຍນີ້ເນາະ. ໂດຍ. ໂອ້ຍ ຍັງບໍ່ທັນໄດ້ມຸງອັນນີ້ຊ້ຳນີ້ເນາະ ຫຼັງຄາ. ສັງກະສີມີແລ້ວບໍ່? ມີແລ້ວພຸ້ນ. ຄົບແລ້ວເນາະ. ໂດຍ. ໂອ້ ເຫຼືອແຕ່ອັນວ່າລໍອັນມຸງຢ່າງດຽວເນາະ. ໂດຍ. ໃຊ່ອັນນີ້ເນາະ ແປ້ນອັນນີ້ກໍອັນໂຕເກົ່າບໍ່ລະ ອັນນີ້ນະ? ໂດຍ. ຍ້າຍມາແຕ່ເຮືອນເກົ່າ. ອາຍຸໃຫຍ່ກວ້າງຢູ່ເນາະ ແຈນັ້ນແຈນີ້. ອັນນີ້ໜ້າຕ່າງບໍ່? ໂດຍ. ໜ້າຕ່າງ ໜ້າຕ່າງສອງໝ່ອງ. ໂຕນີ້ທາງຂຶ້ນອີກ ໂຕນີ້ເນາະ. ໂດຍ. ໃຊ່ ໂອ້ ມີບັນໄດຢູ່ ທາງຂຶ້ນ ໄປລົງໄປເຮືອນຄົວ. ອັນນີ້ແມ່ນຫຍັງ ຫ້ອງນອນບໍ່ໂຕນີ້ກະ? ໂດຍ. ຫ້ອງນອນເຈົ້າບໍ່ໂຕນີ້ນະ? ແລ້ວກະມ້ຽນເຄື່ອງ. ຫ້ອງນອນກັບອັນນ່າ ກັບເອື້ອຍບໍ່? ບໍ່. ເອົ້າ ຜູ້ດຽວ. ເອົາ ເອື້ອຍເຈົ້ານອນໃສ? ເອື້ອຍນອນກັບໝູ່. ຢູ່ໃສນະ? ພຸ້ນ ຢູ່ເຮືອນເອື້ອຍທິດຫັ້ນ. ບໍ່ໄດ້ນອນຢູ່ນີ້ເນາະ? ໂດຍ. ເອົາໄວ້ໝ່ອງເຂົ້າໝ່ອງນ້ຳເນາະ. ໂດຍ. ມານອນກິນຢູ່ນີ້ ນຶກວ່າ ບໍ່ຊຽງຄິດວ່າກັ້ນໄວ້ຊີ້ນີ້ ອັນ ນຶກວ່າໝ່ອງເຮັດຫ້ອງຄົວຫ້ອງຫຍັງ ບໍ່ແມ່ນເນາະ? ບໍ່. ເຮັດຢູ່ເຮັດກິນຢູ່ຂ້າງລ່າງບາດນີ້. ໂດຍ. ເຮັດຄືເຮືອນຄົວພໍ່ຕູ້ຫັ້ນ. ອໍ ຍັງຊິເຮັດເຮືອນຄົວອີກຕ່າງຫາກອີກຢູ່? ໂດຍ. ໂອ້ ດີໆ ຊັ້ນເນາະ ເພາະວ່າປຸກອັນຫຍັງກໍຈຸຢູ່ເຮືອນເທິງພີ້ນະ ມັນຄວັນເນາະ. ໂດຍ. ຄວັນນະ ເຮັດຢູ່ເຮັດກິນມັນກະ ເວລາແຂກມາກະຍາກ. ມັນເໝັນຄວັນຫຍັງນະເນາະ. ເສົາອັນນີ້ບ່ອນທີ່ເຮົາໄປຕັດນະ. ໂດຍ. ເສົາໄມ້ດອນເນາະ ສອງ ສາມ ສີ່ ຫ້າ ຫົກເສົາ. ໃສ່ຜ້າກະຈາດ ອັນນີ້ໄມ້ກໍເປັນໄມ້ກົມໄປເລີຍອັນນີ້. ເດີນເຂົ້າແລ້ວເບິດແລ້ວເນາະ. ຄັກແລ້ວຊະເນາະ. ນີ້ກໍຍັງປຸກໄດ້ອີກຫຼັງໜຶ່ງຢູ່ນີ້ ແຕ່ວ່າຢາກຕິດແຄບໆນະ ປຸກຢູ່ນີ້ເນາະ. ໂດຍ. ໄປ ລົງເປັນທາງນີ້ໄດ້ບໍ່? ໄດ້. ໄປ ລົງກ່ອນເຈົ້າ ຂຶ້ນພຸ້ນແລ້ວກໍລົງນີ້ແລ້ວອະ. ໂອ້ຍ. ເອີດ ບໍ່ຫັກບໍ່ບັນໄດນີ້? ບໍ່. ໂອ້ຍ ເຊືອກມັດດຶກກະຕຶກອັນນີ້ເນາະ. ໂດຍ. ເອົາ ນອນເນາະ ເອົາມາເບິ່ງມຸມນີ້ແລ້ວມັນແຈ້ງໆແດ່. ໂອ້ ແລ້ວນີ້ເນາະ ເຮັດເອງພີ່ນ້ອງເອີຍ ປະດັບປະດາເອງ. ເອົາ ເຫຼືອແຕ່ອັນມຸງຫຼັງຄາກັບປິດໂຕນີ້ເນາະ. ໂດຍ. ກໍແມ່ນວ່າແລ້ວຮຽບຮ້ອຍເລີຍ. ເຮັດໄປຫັ້ນແຫຼະພີ່ນ້ອງເອີຍເນາະ ມັນບໍ່ແມ່ນໄມ້ພວກໄມ້ເສັ້ນໄມ້ຫຍັງເນາະ. ເອົາ ຄືວ່າໄມ້ເສັ້ນງາມໆ ເພິ່ນຄືບໍ່ເອົາມາໃສ່ສະລຸ? ພຸ້ນເຮົາໃສ່ບົນຕາລາງ. ອໍ ໃສ່ຂາວນີ້ບໍ່? ໂດຍ. ໂອ້ ທາງອາຍະຊິມານອນຢູ່ນີ້ບໍ່? ບໍ່ ລາວນອນຢູ່ເຮືອນລາວ. ນາງນອນຢູ່ເຮືອນນ້ອຍຄືເກົ່າຢູ່ບໍ່? ໂດຍ. ໂອ້ຍ ລາວກໍເຫງົາແທ້ນີ້ເນາະ. ງຽບເຫງົາໄດ້ນອນຜູ້ດຽວ. ຍັງໃຜ? ຄົນຢູ່ບ້ານນີ້. ມັນມາແຕ່ໃສນະ? ມາແຕ່ອາບນ້ຳ. ນ້ຳຫ້ວຍບໍ່? ໂດຍ. ໂອ້ ເອົານ້ຳຫ້ວຍນ້ຳຮ່ອງເນາະ. ຜ້າກະຈາດມັນຍັງຄົບເບິດແລ້ວເນາະ? ໂດຍ. ເລີ່ມແຕ່ລໍຂຶ້ນຫຼັງຄາ ສັງກະສີກໍແມ່ນ ຍົກຍ້າຍມາເຮັດຢູ່ເຮັດກິນຢູ່ພີ້ແລ້ວບາດນີ້ເນາະ. ອັນຢູ່ພຸ້ນນະມ້າງອອກເບິດຄັກແນ່ແລ້ວບໍ່ນະ? ມ້າງໝົດແລ້ວ. ບໍ່ໄດ້ມີຫຍັງເລີຍ. ໂດຍ. ອັນເຄື່ອງຂອງກໍຍ້າຍຂຶ້ນມານີ້ເບິດແລ້ວ? ຍັງ. ຢູ່ໃສເຄື່ອງຂອງ? ພຸ້ນ ຢູ່ເຮືອນອາຍະເຮົາພຸ້ນ. ຢູ່ພຸ້ນບໍ່? ໂດຍ. ເອົາ ດຽວຈັກໜ່ອຍຈັ່ງຍ່າງໄປເບິ່ງພຸ້ນເນາະ. ພວກໄປພຸ້ນພີ່ນ້ອງ. ເອົາໄປຕາມນັ້ນແຫຼະ. ອັນໂຕນີ້ນັ້ນສັງກະສີ ອັນນີ້ເນາະ ເຮືອນເກົ່າບໍ່? ໂດຍ. ໂອ້ ພໍດີແລ້ວນີ້ ເອົາໄວ້ເຮັດອັນນ່າ ອີ່ຫຍັງເກາະ ເຮືອນຄົວບໍ່ ເຈົ້າວ່ານະ? ເຮືອນຄົວຫຼັງໃໝ່ ເຮັດແບບຄືເຮືອນພໍ່ຕູ້ 7 ປີເນາະ ເຮືອນຄົວ. ໂດຍ. ສວນຈັງໄຄກໍເນາະ ປູກເຕັມຢູ່. ໂອ້ ຄັກແລ້ວນີ້ ງາມເດ້ນີ້. ເອົາ ວ່າໄປເຕີມໄດ້ ໂຍກຍ້າຍໄປພີ່ນ້ອງເນາະ. ບາດນີ້ໝ່ອງອັນອາຍະຢູ່ນັ້ນກໍເປັນດິນເຂົາເຈົ້າຄືກັນບໍ່ນັ້ນກະ? ໂດຍ. ເຂົາເຈົ້າບໍ່ໄດ້ໃຫ້ອອກບໍ່ນັ້ນກະ? ບໍ່ ເຮືອນເຮົາກໍຄືກັນ ລາວບໍ່ໄດ້ໄລ່ ແຕ່ວ່າຫາກຢາກອອກມາເຮັດໃໝ່ຊື່ເນາະ. ໂດຍ. ອໍ ແລ້ວກໍມີດິນເປັນຂອງຕົວເອງ ແລ້ວກໍມາປູກຢູ່ນີ້ ມັນກໍງ່າຍເນາະ. ໂດຍ ສະບາຍ ເວລາເຂົາຊິຂາຍກໍບໍ່ໄດ້ຍາກ ຊິປູກ ຊິມ້າງ. ເອົາງ່າຍໆຊະນີ້ ເຮົາບໍ່ຕ້ອງລໍໃຫ້ເພິ່ນບອກເພິ່ນຫຍັງເນາະ. ໂດຍ ເຮົາມີທີ່ແລ້ວ ເຮົາມາປຸກຢູ່ເລີຍ. ໂດຍ. ດີແລ້ວຊະເນາະ ອາຍະກໍໃຫ້ລາວນອນຢູ່ຫັ້ນໄປກ່ອນເນາະ. ໂດຍ. ຊ່ວງນີ້ອັນໄປເຮັດວຽກຫຍັງສະຫຼະເຈົ້າ? ກໍໄປແອວແຄມ ແລ້ວແຄມກໍໝົດແລ້ວ ກໍໄປຮັບຈ້າງປູກມັນ. ປູກມັນ. ໂດຍ. ແຄມຍັງໂລເທົ່າໃດເກາະດຽວນີ້? ກໍຕອນນີ້ກໍລົງແລ້ວ. ໂລເທົ່າໃດເກາະ? ບໍ່ຮູ້ ບໍ່ໄດ້ຂາຍ ໄດ້ຍິນເຂົາເວົ້າວ່າໂລລະ 5000. ໂລ 5000. ໂດຍ. ຕອນນັ້ນເຮົາໄປຂາຍລະໂລລະ 7500. ຖືວ່າໄດ້ແຄມຊ່ວງນີ້ມັນກໍຫຼາຍເນາະ. ອັນນີ້ອາດຈະໄປ ຍ່າງໄປພຸ້ນກໍໄດ້. ປ້າ ມັນຍັງຕົ້ມຫຍັງຊະນີ້ ໝໍ້ຫຍັງອັນນີ້ນະ? ນ້ຳຊາ. ນ້ຳຊາ. ໂດຍ. ໂອ້ຍ ຄັກແທ້. ໂອ້ ເປັນໃດເນາະ? ຍະ ສະບາຍດີ. ສະບາຍດີລູກ. ເຊົາແລ້ວບໍ່ໄອນະ? ເຊົາແລ້ວ. ໂອ້ ບໍ່ເຫັນກັບສຽງ. ຮະ? ບໍ່ໄດ້ເຫັນກັນດົນ. ບໍ່ ວັນນີ້ໄດ້ເຫັນ. ບໍ່ໄດ້ເຫັນນານແລ້ວບໍ່? ບໍ່. ເພິ່ນເຕີບແລ້ວ. ນານແລ້ວເນາະ ກໍບໍ່ຕິພີ່ນ້ອງ ຕັ້ງແຕ່ມາມື້ ແຕ່ມື້ເຮົາເອົາເຄື່ອງມາມອບໃຫ້ມື້ນັ້ນແຫຼະ. ໂອ້ ເຊົາໄອເດ້ເນາະ. ໂອ້ ຖືກຢາດີເດ້ນີ້ເນາະ. ດີ ໄອໄມ່ເຈັບຫົວເຂົ່າ. ໂອ້ ຫົວເຂົ່າອັນນັ້ນບໍ່ຕິແລ້ວເນາະ. ເຈົ້າກໍເຈັບບໍ່? ເຈັບ ເຈັບ. ອ້າວ ຍັງເຈັບຢູ່ຫົວເຂົ່າກະ. ຍ່າງບໍ່ຢາກ ຄືຄົນເປ. ນອນຜູ້ດຽວບໍ່ຢ້ານບໍ່ບາດນີ້? ຢ້ານຫຍັງ? ຮະ? ຢ້ານຫຍັງ? ບໍ່ໄດ້ຢ້ານບໍ່? ບໍ່ໄດ້ຢ້ານ. ບໍ່ເອົາລູກຫຼານໄປນອນນຳ? ລູກຫຼານມັນຢາກນອນນຳຄົນເຖົ້າ ມັນຢາກນອນນີ້. ລູກຫຼານບໍ່ຢາກນອນນຳຄົນເຖົ້າເນາະ. ນອນຜູ້ດຽວຢ້ານ. ແຕ່ວ່າອັນ ຄືວ່າຕຸ້ຍຂຶ້ນກວ່າເກົ່າເຈົ້າເນາະ ຄືຊິເບັ່ງໆຂຶ້ນ. ລາວກິນເຂົ້າແຊບບໍ່? ລາວກິນຢາ ກິນເຂົ້າແຊບ. ກິນຢາຫວຽດ. ຕອນມານັ້ນຊິຜອມເດ້ຊ່ວງນັ້ນເນາະ. ນີ້ໜ້າເບັ່ງເລີຍນີ້ ໜ້າເຕັມເລີຍ. ໂອ້ຍ ຕຸ້ຍຂຶ້ນເນາະ ຜູ້ສາວຂຶ້ນນີ້ນີ້. ຕຸ້ຍ. ຄົນເຖົ້າຕຸ້ຍ. ມັນແລ້ວອະ. ເນາະ ໃສ່ມຸງເລີຍມື້ອື່ນນີ້. ມຸງ ມື້ນີ້ແມ່ນມຸງເນາະ. ໂອ້ຍ ໄປຫາບອກລູກເຂີຍກ່ອນ ໃຫ້ລູກເຂີຍບອກ. ມາຊ່ອຍກັນເນາະ. ໂດຍ ອັນນ່າ ທາງອັນເອື້ອຍເຈົ້າຜູ້ໃຫຍ່ຫັ້ນ ລາວບໍ່ໄດ້ມາບໍ່ຊະ? ມື້ອື່ນເຂົາມາ. ພໍດີໄດ້ໃຫ້ທາງອັນລູກເຂີຍມາຊ່ອຍເນາະ. ໂດຍ. ມາຈັບບາຍຊ່ອຍນຳກັນ. ແອບກໍ ເພາະວ່າມຸງສັງກະສີນີ້ມັນຊິໃຊ້ເວລາຢູ່ເດ້ເນາະ. ໂດຍ. ປູກມັນແດ່. ຖ້າວ່າບໍ່ລົມນີ້ກໍອີກແນວໜຶ່ງເນາະ ຖ້າວ່າມັນລົມແຮງນີ້ກໍຢູ່ ເວົ້າຫັ້ນນະ. ມຸງເຮົາບໍ່ເປັນມຸງ. ໃຫ້ລູກຫຼານມຸງໃຫ້ຊ່ອຍ ເຮົາບໍ່ເປັນແລ້ວ. ມຸງສັງກະສີເນາະ. ຕອກສັງກະສີ. ມຸງຫຍ້ານະໃຈດອກ. ມໄດ້ຢູ່ດອກ ສ່ຳນີ້ແຫຼະ. ໂອ້ ໂອ້ ຕະຫຼາດຄູ ຈະເປັນເຮັດແລ້ວ ເນາະ. ເອົາເນາະ ແຕ່ວ່າເຮືອນຊົງແບບທຳມະຊາດ ທຳມະຊາດແບບລຽບງ່າຍ. ໂດຍ. ລຽບງ່າຍແບບປະຢັດ ຄັນຊິເວົ້າກະ ເອົາ ຕາມນັ້ນແຫຼະ ລາວກໍຄ່ອຍເຮັດໄປເນາະ. ອັນນັ້ນມັນກັ້ນເຮັດຫຍັງຊະອ້າຍ ອັນນັ້ນນະ ໜ້າຕ່າງບໍ່? ອັນຕົວນຳເຈົ້ານະ. ອໍ ຜ້າປິດຕົວຂ້າງນ້ອຍນີ້ບໍ່? ໂດຍ. ໂອ້ ເຮັດເບື້ອງໃດກໍໃຫ້ມັນແລ້ວເບື້ອງນັ້ນເລີຍ. ຈະເຮັດຕໍ່ ໃສ່ຕົວນີ້ນີ້ເນາະ. ໂດຍ. ຕັດຕົວນີ້ ໂຕນ້ອຍໆນີ້ ງາມ. ງາມ. ໂດຍ. ກະຈາດມັນບາງ ສານໃດໆກະສະບາຍ. ໄມ້ເຫ້ຍບ້ານເຮົາມີແຕ່ແມ່ນໂຕນຳມັນໜາໆ ໄມ້ເຫ້ຍໂຕນີ້ມັນບາງ ສະບາຍ ສະບາຍ ມັນບໍ່ໜາ. ຕໍ່ມັນໜານີ້ມັນຢາກຍາກເດ້ເນາະ. ໂດຍ. ແຕ່ສະບາຍເຮົາສານ ສະບາຍເຮົາສານກະມັນກະງາມກະບໍ່ງາມປານໃດດອກ. ໄມ້ເຫ້ຍບ້ານເຮົາມັນໜາຄັກແນ່ ກະບໍ່ເປັນຫຍັງດອກ. ແຜ່ນແພງຢູ່ເດ້ນີ້ ແຜ່ນລະແສນ ອັນນີ້ກະ. ໂດຍ. ເຮົາໄປຊື້ເອງແຜ່ນລະແສນ ເຄີຍຊື້ໃຫ້ເຂົາເຈົ້າ ແຜ່ນລະແສນ. ຈັກແຜ່ນກໍທັງເບິດ? 14. 14 ແຜ່ນ. ລ້ານປາຍເນາະ ລ້ານສີ່. ໄອ້ນ້ອງສານກໍຄືເຮົາສານນັ້ນແຫຼະ. ບໍ່ງ່າຍດອກ ເອົາມາແຕ່ປ່າອີກຈັກ ແລ້ວຈັກເຮົາສານ ປະປະມານເທັດໜຶ່ງສອງເທັດເບິດແລ້ວ ຍັງສານໄດ້. ຄັນສານນີ້ມັນໃຊ້ເວລາເນາະ ເພື່ອຊິແລ້ວ ເພື່ອຊິນີ້ ໂອ້ຍເນາະ. ໄປ ສາວຍ່າງເມືອພຸ້ນກ່ອນກໍໄດ້ ມາເບິ່ງເຮືອນໄລຍະກ່ອນ ເລາະໄປພຸ້ນກ່ອນ. ໂອ້ຍ ເອົາເນາະ ດີແລ້ວ ດີແລ້ວພີ່ນ້ອງເອີຍ ໂຍກຍ້າຍມາ. ເປັນໝາກແລ້ວບໍ່ນີ້? ຍັງ. ຍາມເປັນໝາກນີ້ລົກຢູ່ບໍ່? ໂດຍ. ໝາກຕ້ອງເນາະ ພໍໄດ້ກິນ. ໄປເລີຍເນາະ ໂລ່ງຈົ່ງໂປ່ງເລີຍນີ້ເນາະ. ໃຊ່ນະ ໂອ້ ຢູ່ນີ້ເບິດເລີຍນີ້ເນາະ ເຄື່ອງຂອງກະ. ໂດຍ. ໂອ້ ເຕັມຢູ່ ເກືອຢູ່ນີ້. ມີຫຍັງອັນນີ້? ໝາກໝີ່. ກັບເຂົ້າບໍ່ນີ້? ບໍ່ ເຮົາກິນສົ້ມ. ກິນສົ້ມ. ໂດຍ. ລາວເຮັດຫຍັງຫັ້ນ? ໜຶ້ງເຂົ້າ. ໂອ້ ຊ່ວຍເຂົ້າບໍ່ນະ? ອໍ ຄົນກຸ້ມຢູ່ເນາະ. ໂອ້ ເອົາ ມືດເນາະ. ໂອ້ ເອົາໜຶ້ງແລ້ວກໍກິນນຳກັນຢູ່ນີ້ເບິດເລີຍບໍ່ລູກ? ໂດຍ. ເຂົ້າໄຮ່ບໍ່ນີ້ນະ? ເຂົາຊື້ເລີຍນີ້. ຮະ? ຊື້ເຂົ້າ ເຂົາຂາຍແຫຼະ. ຊື້ເຂົ້າ. ໂດຍ. ເຂົ້າແບບໃດນະ? ເຂົ້າທີ່ເຂົາໄປຂາຍຫັ້ນ. ເຂົ້າເຮົາ ໄຮ່ເຮົາແລ້ວກໍໝົດແລ້ວ. ເຂົ້າໄຮ່ນັ້ນເບິດແລ້ວ. ໂດຍ. ໂອ້ ເຂົ້າຫຍັງຊັ້ນຢູ່ໃນເຮືອນເມື່ອກີ້ນະ? ກະເຂົ້າເຮົາຊື້. ອໍ ນັ້ນນະເຂົ້າຊື້ບໍ່ນັ້ນນະ? ໂດຍ. ເຂົາຊື້ໝົດແລ້ວນະ. ວັນໜຶ່ງມາກໍເປັນແບບນີ້ເນາະ. ເຂົ້າຖືກນ້ຳຖືກຝົນມັນກໍຊິບໍ່ຄ່ອຍງາມປານໃດດອກເນາະ. ໂອ້ ທາງນີ້ກໍເນາະ ຫຼຸດເບິດເລີຍ. ໂອ້ຍ ມັນຢາກໄປ ບໍ່? ຢາກໄດ້ໃໝ່ຢູ່ບໍ່? ຢາກປ່ຽນຫຼັງຄາໃໝ່ຢູ່ບໍ່? ຢາກປ່ຽນແຫຼະ ໃຫ້ໄດ້ປ່ຽນ. ຄັນວ່າປ່ຽນຫຼັງຄາໃໝ່ແລ້ວ ຊິບໍ່ໄດ້ມ້າງເຮັດໝ່ອງໃໝ່ອີກບໍ່? ບໍ່ ເຈົ້າຊິຢູ່ນີ້ບໍ່? ຄັນວ່າສົມມຸດໄດ້ຫຼັງຄາໃໝ່ຫັ້ນນະ ຊິປ່ຽນຍັງຢູ່ນີ້ຄືເກົ່າຢູ່ບໍ່? ແມ່ນແຫຼະ. ພໍສ້ອມແຊມໃຫ້ລາວຢູ່ໄດ໋ພີ່ນ້ອງເອີຍເນາະ. ນີ້ເວົ້າແລ້ວກໍເບິ່ງ ດື້ອອກແລ້ວກໍອັນ ປ່ຽນສັງກະສີໃຫ້ໃໝ່ເນາະ. ບໍ່ກີ່ແຜ່ນຫຍັງດອກ ອັນນີ້ນີ້ ຮື້ອອກ. ເຮັດໃຫ້ລາວຕໍ່ເຕີມຕັດໄມ້ມາເສີມເລັກໆນ້ອຍໆ ພໍໄດ້ນອນກໍແບບບໍ່ລະແວງແດ່ຈັກໜ້ອຍເນາະ. ໂດຍ. ອັນນີ້ໂລດ ໂຄງຫຼັງຄາກະ ໂອ້ ໄປເບິດເລີຍ ເສົາກະເຊເນາະ. ເອົາລະ ມີແຕ່ວ່າບໍ່ຊຽງ ດຽວຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ມື້ນີ້ກໍເດີນທາງໄປວຽກຕໍ່ອີກກ່ອນ. ນັ້ນລະພີ່ນ້ອງເອີຍ ດີແລ້ວ ບັດນີ້ໂຍກຍ້າຍໄປຢູ່ພຸ້ນແລ້ວເນາະ. ໂດຍ. ສະດວກສະບາຍຢູ່ດອກ ມີຫຍັງກໍເຮັດກິນກັນຢູ່ພຸ້ນ ທີ່ດິນຂອງເຮົາເນາະ. ໄປເດີ ຢ່າເດີ. ໂດຍ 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 ເອົາ ຢູ່ດີມີແຮງເນາະ ແຂງແຮງ. ໂດຍ ໂດຍ ເອົາ ສະບາຍດີລະ. ສະບາຍດີ. ໂດຍ. ໄປເນາະ. ມາຢ້ຽມມາຢາມໄປເດີ. ໂດຍ ຫຍ້ານີ້ເອົາມາແຕ່ໃສຊະນີ້ ຫຍ້າຄານີ້? ອໍ ເນາະ ຄັກດີນີ້ ນີ້ແຫຼະ ມີມຸງຫຍ້າຄານີ້ ມຸງຕູບນີ້ ຄັກໄດ໋ນີ້ພີ່ນ້ອງ ມັນເຢັນ. ໂອ້ຍເນາະ ເຮືອນລາວກະໝຸນຢູ່ດີຫຼໍນີ້ພີ່ນ້ອງ ຊິລົ້ມເລີຍ. ໂອ້ໂຫ ຝົນດີນີ້ເນາະ ເທິງເປື່ອຍໆເບິດເລີຍ. ຫຼືເອົາປ່ຽນສັງກະສີໃໝ່ພີ່ນ້ອງເນາະ ປະມານ 10 ກວ່າແຜ່ນນີ້ກໍໄດ້ລະ. ໄປເນາະ ລາພີ່ລານ້ອງກ່ອນ ຂໍຕົວເດີນທາງໄປກ່ອນເດີພີ່ນ້ອງເດີເນາະ. ດຽວພົບເຈີກັນໃນຄລິບໜ້າເນາະ ເພິ່ນລະຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ອີກເນາະ ໄດ້ໂຍກຍ້າຍໄປຖິ່ນຖານໃໝ່ແລ້ວພີ່ນ້ອງເນາະ. ອ່ະ ບາຍບາຍພີ່ນ້ອງ ພົບເຈີກັນໃນຄລິບໜ້າເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ ສະບາຍດີ.